ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 24 ເດືອນເມສາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ເຄື່ອນຍ້າຍອັດຖິພົນເອກ ຄຳໄຕ ສີພັນດອນ ໄປສະຖິດຢູ່ສຸສານນັກຮົບປະຕິວັດແຫ່ງຊາດ. ພິທີເຄື່ອນຍ້າຍອັດຖິຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປສະຖິດໄວ້ສຸສານນັກຮົບປະຕິວັດແຫ່ງຊາດ ຫຼັກ 24 ເມືອງໄຊທານີ ນະຄອນຫຼວງວຽງຈັນ ຈັດຂຶ້ນວັນທີ 23 ເມສາ 2025 ໂດຍມີພະເຖລານຸເຖລະ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີການນຳຂັ້ນສູງພັກລັດ, ອະດີດການນຳພັກລັດ ພ້ອມດ້ວຍຄອບຄົວສີພັນດອນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ໄດ້ຕາງໜ້າການນຳຂັ້ນສູງພັກລັດ ຄອບຄົວສີພັນດອນ ກ່າວສະດຸດີຕໍ່ໜ້າອັດຖິຂອງສະຫາຍພົນເອກ ຄຳໄຕ ສີພັນດອນ ວ່າ ຜ່ານມາເຄື່ອນໄຫວປະຕິວັດຕະຫຼອດເວລາເກືອບແປດທົດສະວັດທີ່ຜ່ານມາ, ຢືນຢັນຢ່າງໜັກແໜ້ນວ່າ ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກເຄື່ອນໄຫວປະຕິວັດທີ່ໂດດເດັ່ນ, ເດັດດ່ຽວໜຽວແໜ້ນຂອງພວກເຮົາ, ເຊິ່ງຕະຫຼອດໄລຍະແຫ່ງຊີວິດປະຕິວັດຂອງເພິ່ນ ຍາມໃດກໍມີຄວາມຟົດຟື້ນ, ຫ້າວຫັນ, ມີຄວາມມຸ່ງໝັ້ນໃນອຸດົມການ, ກຳແໜ້ນແນວທາງນະໂຍບາຍຂອງພັກ ແລະ ມີວິໄສທັດແຫຼມຄົມ. ເພິ່ນໄດ້ປະກອບສ່ວນອັນໃຫຍ່ຫຼວງເຂົ້າໃນການຈັດຕັ້ງນຳພາພາລະກິດປະຕິວັດຂອງພັກ, ນັບແຕ່ພັກເຮົາໄດ້ຮັບການສ້າງຕັ້ງຂຶ້ນ ໃຫ້ຂະຫຍາຍຕົວເປັນກ້າວໆ ຈົນກ້າວສູ່ໄຊຊະນະຢ່າງສົມບູນ. ສະຫາຍປະທານ ຄຳໄຕ ສີພັນດອນ ແມ່ນນັກຍຸດທະສາດທີ່ມີວິໄສທັດອັນກວ້າງໄກທາງດ້ານການເມືອງ ແລະ ນັກຍຸດທະສາດການທະຫານທີ່ໂດດເດັ່ນ, ເປັນນັກບັນຊາກອງກຳລັງສູ້ຮົບທີ່ເດັດດ່ຽວໜຽວແໜ້ນ, ທັງເປັນຜູ້ສຶກສາອົບຮົມ, ກໍ່ສ້າງກຳລັງປະກອບອາວຸດໃຫ້ມີຄວາມສາມາດຕ້ານທານສັດຕູຜູ້ຮຸກຮານທີ່ມີກຳລັງເໜືອກວ່າເປັນຫຼາຍຮ້ອຍເທົ່າ ໃຫ້ປະລາໄຊລົງ. ສະຫາຍເປັນຜູ້ມີຄວາມສາມາດຄາດຄະເນການຜັນແປຂອງສະຖານະການຢ່າງຖືກຕ້ອງ ເພື່ອເປັນເຈົ້າການໃນການແກ້ໄຂໄວ້ລ່ວງໜ້າຢ່າງແມ່ນຍຳ. ສະຫາຍໄດ້ເປັນເພື່ອນຮ່ວມຮົບທີ່ໃກ້ຊິດທີ່ສຸດຂອງປະທານໄກສອນ ພົມວິຫານ ແລະ ຄຽງບ່າຄຽງໄຫຼ່ກັບຜູ້ນຳຄົນອື່ນໆ ໃນການຄົ້ນຄວ້າກຳນົດແນວທາງແຜນນະໂຍບາຍ ແລະ ຍຸດທະສາດ, ຍຸດໂທບາຍ ກໍຄືຍຸດທະວິທີປະຕິບັດທີ່ຖືກຕ້ອງ, ສອດຄ່ອງໃຫ້ແກ່ການປະຕິບັດໃນແຕ່ລະໄລຍະ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນບັນດາຜູ້ນຳຂອງພັກເຮົາທີ່ສຳຄັນ, ທຸງແຫ່ງຄວາມສາມັກຄີເປັນເອກະພາບຢູ່ພາຍໃນພັກ ແລະ ໃນຖັນແຖວກຳລັງປະຕິວັດ ກໍຄືປວງຊົນລາວທັງຊາດ, ຈຶ່ງເຮັດໃຫ້ເພິ່ນໄດ້ຮັບຄວາມເຄົາລົບນັບຖື ແລະ ເຊື່ອໝັ້ນຈາກການຈັດຕັ້ງ ແລະ ເພື່ອນສະຫາຍຮ່ວມອຸດົມການ ແລະ ເພື່ອນຮ່ວມງານຕະຫຼອດມາ, ທັງໄດ້ຮັບຄວາມເຄົາລົບນັບຖືເຊື່ອໝັ້ນໄວ້ວາງໃຈຢ່າງສູງສົ່ງຈາກປະຊາຊົນຊັ້ນຄົນຕ່າງໆ. ນາຍົກເນັ້ນ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ເອົາໃຈໃສ່ການບໍລິຫານ ແລະ ການຈັດການວຽກງານໃຫ້ມີຄວາມວ່ອງໄວ. ໃນວັນທີ 21 ເມສາ ປີ 2025 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຈັດກອງປະຊຸມສະຫຼຸບວຽກງານນຳພາຊີ້ນຳວຽກງານຮອບດ້ານປະຈຳປີ 2024 ແລະ ທິດທາງແຜນການຈຸດສຸມປີ 2025 ເຊິ່ງເປັນປະທານຂອງທ່ານ ບົວຄົງ ນາມມະວົງ ລັດຖະມົນຕີຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ບັນດາລັດຖະມົນຕີ, ຮອງລັດຖະມົນຕີ, ຮອງຫົວໜ້າຄະນະກົມ, ຄະນະຫໍປະຊຸມແຫ່ງຊາດ ແລະ ພະນັກງານລັດຖະກອນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານພັກ, ພະນັກງານ ແລະ ວຽກງານວິຊາສະເພາະ, ໂດຍໄດ້ຍົກໃຫ້ເຫັນຜົນງານອັນພົ້ນເດັ່ນໃນການປະຕິບັດໜ້າທີ່ວຽກງານ ເປັນຕົ້ນ ດ້ານວຽກງານການເມືອງແນວຄິດ, ວຽກງານການຈັດຕັ້ງພັກ, ວຽກງານຄຸ້ມຄອງ ແລະ ກໍ່ສ້າງພັກພະນັກງານ, ວຽກງານປັບປຸງການຈັດຕັ້ງ, ວຽກງານນະໂຍບາຍ, ວຽກງານອົງການຈັດຕັ້ງມະຫາຊົນ ແລະ ການຈັດຕັ້ງເຄື່ອນທີ່. ທາງດ້ານວຽກງານວິຊາສະເພາະ ກໍຄືວຽກງານເສນາທິການ, ວຽກງານປະສານງານ ແລະ ວຽກງານບໍລິການຮັບໃຊ້ວຽກງານກວດກາ, ວຽກງານປ້ອງກັນ ກັນຄວາມສະຫງົບ ແລະ ວຽກງານສຳນັກງານຕາມຄຳຂວັນສາມດີ ເປັນເສນາທິການທີ່ດີ, ປະສານງານທີ່ດີ ແລະ ບໍລິຫານຮັບໃຊ້ ການຮັບໃຊ້ທີ່ດີ. ຕິດພັນກັບການປະຕິບັດທິດສາມຫັນ, ຫັນປ່ຽນຈາກແນວຄິດຄອງຄອຍລໍຖ້າແຕ່ຄຳສັ່ງ ໄປສູ່ຄວາມເປັນເຈົ້າການກວ່າເກົ່າ, ຫັນຈາກການເຮັດວຽກບໍ່ມີແບບແຜນໄປສູ່ການເຮັດວຽກທີ່ມີແຜນ, ມີແຜນດຳເນີນງານ ແລະ ແບ່ງຄວາມຮັບຜິດຊອບແບບຈະແຈ້ງ ແລະ ຫັນຈາກລະບົບການເຮັດວຽກຫຼາຍຂັ້ນ, ຫຼາຍຂາດ, ຫຼາຍຂອດ ໄປສູ່ການຕັດຂັ້ນຂອດທີ່ບໍ່ຈຳເປັນອອກ ໃຫ້ຮັດກຸມ, ກະທັດຮັດ, ວ່ອງໄວ ແລະ ຊັດເຈນ. ໃນປີຜ່ານມາໄດ້ປັບປຸງກົນໄກວິທີເຮັດວຽກໃຫ້ຮັດກຸມ, ຖືກຕ້ອງ, ວ່ອງໄວຂຶ້ນຕື່ມ, ສາມາດຮັບປະກັນການປະຕິບັດໜ້າທີ່ຕາມພາລະບົດບາດ ແລະ ຂອບເຂດສິດຂອງຕົນດ້ວຍຄວາມຮັບຜິດຊອບສູງ, ສາມາດຮັກສາໄດ້ຄວາມສາມັກຄີພາຍໃນ, ຄວາມເປັນເອກະພາບ ແລະ ມີຄວາມສະຫງົບ. ການປະຕິບັດນະໂຍບາຍຕໍ່ພະນັກງານບຳນານ ກໍຄືພະນັກງານທີ່ຍັງປະຈຳການ ກໍໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ຄຽງຄູ່ກັນນັ້ນ ໄດ້ຍົກໃຫ້ເຫັນສາເຫດທີ່ພາໃຫ້ມີດ້ານດີ, ຈຸດອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການວຽກງານຈຸດສຸມໃນຕໍ່ໜ້າ, ລວມທັງມາດຕະການໃນການຈັດຕັ້ງປະຕິບັດວຽກງານໃນແຕ່ລະດ້ານ. ໃນກອງປະຊຸມໄດ້ສະຫຼຸບຈັດຕັ້ງປະຕິບັດວຽກງານແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາຂະບວນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປີ 2024 ແລະ ແຜນການປີ 2025 ຂອງອົງຄະນະພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຍົກໃຫ້ເຫັນການປະຕິບັດສາມໜ້າທີ່ຕົ້ນຕໍໄປສູ່ຄຸນນະພາບໃໝ່, ໂດຍການເພີ່ມທະວີການແຂ່ງຂັນ ປະຕິບັດຄຳຂວັນສາມດີຂອງຫ້ອງວ່າການສຳນັກງານນາຍົກ ຕິດພັນກັບທິດສາມຫັນ ໃຫ້ແຂ່ງຂັນ ແລະ ມີຄຸນນະພາບ, ສ້າງບາດລ້ຽວໃໝ່ ຕິດພັນກັບໃຫ້ແກ່ການເປັນເສນາທິການໃນການຄົ້ນຄວ້າ ໄດ້ມີຄວາມຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ ທາງດ້ານວິຊາການ, ສ້າງກົນໄກປະສານງານທີ່ສອດຄ່ອງກົມກ່ຽວ ແລະ ສ້າງກົນໄກບໍລິການຮັບໃຊ້ທີ່ສະດວກ, ວ່ອງໄວ, ມີຄຸນນະພາບ ແລະ ກ້າວໄປສູ່ການຫັນເປັນທັນສະໄໝ. ໃນໂອກາດນີ້, ທ່ານນາຍົກໄດ້ຍົກໃຫ້ເຫັນສະພາບພົ້ນເດັ່ນທີ່ເກີດຂຶ້ນຢູ່ພາຍໃນຕ່າງປະເທດ, ລວມທັງຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕໍ່ການພັດທະນາເສດຖະກິດສັງຄົມຂອງປະເທດ ແລະ ມາດຕະການແກ້ໄຂປີ 2025 ພ້ອມທັງສຸມໃສ່ຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ມາດຕະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ພ້ອມທັງເນັ້ນໃຫ້ຫ້ອງວ່າການສຳນັກງານນາຍົກສືບຕໍ່ເອົາໃຈໃສ່ກະກຽມການດຳເນີນກອງປະຊຸມໃຫຍ່ສາມຂັ້ນ ຕິດພັນກັບການປັບປຸງກົງຈັກການຈັດຕັ້ງ ຕາມມະຕິຂອງຄະນະບໍລິຫານງານສູນກາງພັກ ແລະ ມະຕິຂອງສະພາແຫ່ງຊາດ ເພື່ອເພີ່ມທະວີຄວາມສາມັກຄີພາຍໃນ, ຈັດຕັ້ງປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍດ້ວຍຄວາມຮັບຜິດຊອບສູງ, ຕ້ອງຖືເອົາການນຳພາການເມືອງ, ແນວຄິດເປັນບັນຫາສຳຄັນ ຕິດພັນກັບການຫັນເອົາໃຈໃສ່ຄົ້ນຄວ້າ ແລະ ກຳແໜ້ນແນວທາງນະໂຍບາຍ, ມະຕິ, ຄຳສັ່ງ ແລະ ລະບຽບການຂອງພັກ ແລະ ລັດວາງອອກໃຫ້ເລິກເຊິ່ງ. ການບໍລິຫານການຈັດການວຽກງານໃຫ້ມີຄວາມວ່ອງໄວ, ຊັດເຈນ ແລະ ຫັນເປັນທັນສະໄໝ, ຍົກສູງຄວາມຮູ້ຄວາມສາມາດການເປັນເສນາທິການ, ຊ່ວຍນາຍົກ, ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີ ໃນການປະຕິບັດວຽກງານ, ໂດຍສະເພາະການກະກຽມເນື້ອໃນກອງປະຊຸມນາຍົກ, ຮອງນາຍົກລັດຖະມົນຕີ, ກອງປະຊຸມລັດຖະບານ, ຮ່າງປາໄສ, ຄົ້ນຄວ້າວິໄຈບັນຫາ, ສັງລວມເອກະສານຕ່າງໆໃຫ້ຊັດເຈນ, ວ່ອງໄວ, ຖືກຕ້ອງ ແລະ ສອດຄ່ອງກັບນະໂຍບາຍ, ກົດໝາຍ ແລະ ລະບຽບການກ່ຽວຂ້ອງ, ພ້ອມທັງຮັບປະກັນຄວາມລັບຂອງເອກະສານບໍ່ໃຫ້ຮົ່ວໄຫຼ, ສົມທົບກັບພາກສ່ວນກ່ຽວຂ້ອງ ເພີ່ມທະວີການໂຄສະນາປະຊາສຳພັນແນວທາງນະໂຍບາຍ ແລະ ການເຄື່ອນໄຫວຂອງລັດຖະບານ, ເປັນເຈົ້າການປະສານງານ ແລະ ຕິດຕາມຊຸກຍູ້ຂະແໜງການ ແລະ ທ້ອງຖິ່ນ ໃນການຈັດຕັ້ງຜັນຂະຫຍາຍບັນດາມະຕິ, ຄຳສັ່ງ, ແຈ້ງການ, ທິດຊີ້ນຳຂອງຂັ້ນເທິງໃຫ້ໄດ້ຮັບຜົນດີ. ພ້ອມນີ້ຍັງຮຽກຮ້ອງໃຫ້ພະນັກງານລັດຖະກອນທຸກຄົນມີຈິດໃຈອຸ່ນອຽນທຸ່ນທ່ຽງ, ບໍ່ຫວັ່ນໄຫວຕໍ່ສະພາບການຫຍຸ້ງຍາກຕ່າງໆ, ມີຄວາມຊື່ສັດບໍລິສຸດ, ມີນ້ຳໃຈຮັກຊາດ, ຮັບໃຊ້ປະເທດ, ຮັບໃຊ້ປະຊາຊົນຢ່າງຈິງໃຈ. ວາງສະແດງຮູບພາບສະຫຼອງວັນປົດປ່ອຍພາກໃຕ້ຫວຽດນາມ. ສະຖານເອກອັກຄະລັດຖະທູດຫວຽດນາມປະຈຳລາວ ໄດ້ມີພິທີເປີດງານວາງສະແດງຮູບພາບສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດຫວຽດນາມເປັນເອກະພາບຄົບຮອບ 50 ປີ ໃນວັນທີ 22 ເມສາ 2025 ທີ່ສະຖານທູດຫວຽດນາມປະຈຳລາວ ນະຄອນຫຼວງວຽງຈັນ, ມີທ່ານ ລາວ ເປົາຊົງ ນະວົງໄຊ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຜູ້ຕາງໜ້າກະຊວງ, ອົງການ, ຂະແໜງການຕ່າງໆຂອງລາວ, ຊາວຫວຽດນາມທີ່ອາໄສຢູ່ລາວ, ຄູອາຈານ ແລະ ນັກຮຽນນັກສຶກສາເຂົ້າຮ່ວມ. ທ່ານ ຫງຽນ ມິງຕຶມ ເອກອັກຄະລັດຖະທູດຫວຽດນາມປະຈຳລາວ ໄດ້ກ່າວວ່າ ສະຖານທູດຫວຽດນາມປະຈຳລາວ ໄດ້ຈັດຕັ້ງງານວາງສະແດງຮູບພາບ ເພື່ອສະເຫຼີມສະຫຼອງວັນປົດປ່ອຍພາກໃຕ້ ແລະ ທ້ອນໂຮມປະເທດຊາດເປັນເອກະພາບຄົບຮອບ 50 ປີ, ແມ່ນໂອກາດທີ່ມີຄວາມໝາຍສຳຄັນທີ່ສຸດ ເພື່ອໃຫ້ພວກເຮົາຮ່ວມກັນສະເຫຼີມສະຫຼອງ ແລະ ທົບທວນຄືນໜຶ່ງໃນບັນດາເຫດການທີ່ມີລັກສະນະປະຫວັດສາດອັນໃຫຍ່ຫຼວງທີ່ສຸດຂອງຊາວຫວຽດນາມ ທີ່ໄດ້ເກີດຂຶ້ນເມື່ອ 50 ປີກ່ອນ. ໃນນັ້ນກໍມີການປະກອບສ່ວນຂອງປະຊາຊົນລາວບັນດາເຜົ່າອ້າຍນ້ອງ. ພວກເຮົາໄດ້ຕໍ່ສູ້ຢ່າງກ້າຫານ, ຍາດເອົາໄຊຊະນະຕໍ່ສູ້ສັດຕູ, ເຮັດໃຫ້ສຳເລັດພາລະກິດການຕໍ່ສູ້ປົດປ່ອຍປະເທດຊາດ, ທ້ອນໂຮມປະເທດຊາດເປັນເອກະພາບ ແລະ ຮ່ວມກັນກ້າວເຂົ້າສູ່ສັງກັດໃໝ່ແຫ່ງການກໍ່ສ້າງ ແລະ ພັດທະນາປະເທດຊາດ ໃຫ້ນັບມື້ນັບຮັ່ງມີສະຫງ່າຜ່າເຜີຍ ແລະ ສວຍສົດງົດງາມຕາມທີ່ປະທານໂຮຈິມິງເຄີຍມຸ່ງຫວັງ. ສ່ວນຮູບພາບເກືອບ 300 ແຜ່ນ ທີ່ໄດ້ຈັດວາງໃນງານວາງສະແດງຄັ້ງນີ້ ໄດ້ອອກແບບເປັນເລື່ອງເລົ່າດ້ວຍຮູບພາບຢ່າງມີຊີວິດຊີວາ ກ່ຽວກັບບັນດາເຫດການທີ່ພົ້ນເດັ່ນໃນພາລະກິດຕໍ່ສູ້ຕ້ານຈັກກະພັດອາເມລິກາ ເພື່ອທ້ອນໂຮມປະເທດຊາດຂອງປະຊາຊົນຫວຽດນາມ, ເຊິ່ງຈຸດສູງສຸດແມ່ນໄຊຊະນະທີ່ຍິ່ງໃຫຍ່ ລະດູບານໃໝ່ປີ 1975. ບັນດາຮູບພາບກ່ຽວກັບຄວາມສຳຄັນສາມັກຄີສູ້ຮົບພິເສດຫວຽດນາມ-ລາວ ແລະ ລາວ-ຫວຽດນາມ. ໃນນັ້ນກໍມີບັນດາຮູບພາບຕ່າງໆ ກ່ຽວກັບການຮ່ວມເດີນທາງໃນສະພາບສົງຄາມຂອງຜູ້ນຳສອງພັກສອງລັດ ຫວຽດນາມ-ລາວ. ບັນດານັກຊ່ຽວຊານ, ທະຫານອາສາສະໝັກ ແລະ ປະຊາຊົນສອງປະເທດ ໄດ້ຄຽງບ່າຄຽງໄຫຼ່ໃນຍາມເວລາທີ່ຫຍຸ້ງຍາກທີ່ສຸດໃນປະຫວັດສາດຂອງທັງສອງຊາດ. ພ້ອມກັນນັ້ນ, ງານວາງສະແດງກໍຍັງໄດ້ແນະນຳກ່ຽວກັບບັນດາໝາກຜົນຕ່າງໆ ແຫ່ງການພົວພັນຮ່ວມມືຮອບດ້ານຫວຽດນາມ-ລາວ, ຢືນຢັນບົດບາດຂອງຄວາມສາມັກຄີພິເສດຫວຽດນາມ ແລະ ລາວ ໃນສະພາບການເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນ, ແມ່ນກາລະເທສະທີ່ມີຄວາມໝາຍເຊື່ອມຕໍ່ຈາກປະຫວັດສາດອັນສະຫງ່າອົງອາດຈາກໄຊຊະນະອັນຍິ່ງໃຫຍ່ໃນເມື່ອກ່ອນ, ເຖິງຜົນງານປັດຈຸບັນ ແລະ ຄວາມເຊື່ອໝັ້ນໃນອະນາຄົດອັນໃສແຈ້ງ. ງານວາງສະແດງຮູບພາບສະເຫຼີມສະຫຼອງຄັ້ງນີ້ ແມ່ນເຫດການສຳຄັນທາງດ້ານການເມືອງ ແລະ ວັດທະນະທຳ. ຫວັງວ່າຜ່ານບັນດາເຫດການດັ່ງກ່າວ, ບັນດາພະນັກງານ, ສະມາຊິກພັກ, ນັກສຶກສາ, ຊາວຫວຽດນາມອາໄສຢູ່ລາວ ແລະ ເພື່ອນມິດສະຫາຍອ້າຍນ້ອງລາວ ຈະທົບທວນຄືນເຂົ້າໃຈຢ່າງເລິກເຊິ່ງ ກ່ຽວກັບເສັ້ນທາງການຕໍ່ສູ້ປະຕິວັດທີ່ເຕັມໄປດ້ວຍການເສຍສະຫຼະ, ຄວາມລຳບາກ, ແຕ່ມີກຽດສະຫງ່າ ແລະ ຄວາມພາກພູມໃຈຂອງສອງຊາດພວກເຮົາ. ຈາກນັ້ນ, ພວກເຮົາຈະໄດ້ຕໍ່ສູ້ພ້ອມກັນເຮັດວຽກ ແລະ ຮ່ຳຮຽນໃຫ້ດີກວ່າເກົ່າ ເພື່ອປະກອບສ່ວນປົກປັກຮັກສາບັນດາຜົນງານປະຕິວັດທີ່ບັນພະບຸລຸດໄດ້ວາງໄວ້, ກໍ່ສ້າງບ້ານເກີດເມືອງນອນ ແລະ ປະເທດຊາດໃຫ້ນັບມື້ນັບສວຍງາມ, ປົກປັກຮັກສາ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ຫວຽດນາມ-ລາວ ແລະ ລາວ-ຫວຽດນາມ ໃຫ້ນັບມື້ພັດທະນາກ້າວເຂົ້າສູ່ລວງເລິກ, ແທ້ຈິງ ແລະ ມີປະສິດທິຜົນໃນທຸກຂົງເຂດ, ຂຽວສົດງົດງາມ, ໝັ້ນຄົງຄະນົງແກ່ນຕະຫຼອດໄປ, ປະກອບສ່ວນເຂົ້າໃນການຮັກສາສັນຕິພາບ, ສະຖຽນລະພາບການຮ່ວມມື ແລະ ການພັດທະນາໃນພາກພື້ນ ແລະ ໃນໂລກ. ພາຍຫຼັງເປີດງານວາງສະແດງຮູບພາບສະເຫຼີມສະຫຼອງວັນປົດປ່ອຍພາກໃຕ້, ທ້ອນໂຮມປະເທດຊາດຫວຽດນາມເປັນເອກະພາບຄົບຮອບ 50 ປີ ຢ່າງເປັນທາງການແລ້ວ, ບັນດາແຂກຍັງໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້, ທ້ອນໂຮມປະເທດຊາດຫວຽດນາມເປັນເອກະພາບຄົບຮອບ 50 ປີ. ການຮ່ວມມືພາກພື້ນເພື່ອພັດທະນາຕົວເມືອງແບບຍືນຍົງ. ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະຜູ້ແທນທາງການຂອງລາວເຂົ້າຮ່ວມ ແລະ ກ່າວຄຳເຫັນຕໍ່ກອງປະຊຸມໃນພາກອະພິປາຍທົ່ວໄປຂອງຄະນະກຳມາທິການເສດຖະກິດສັງຄົມປະຈຳພາກພື້ນອາຊີປາຊີຟິກ ສະໄໝທີ 81 ເຊິ່ງໄດ້ຈັດຂຶ້ນໃນວັນທີ 21 ຫາ 25 ເມສາ 2025 ທີ່ບາງກອກ ປະເທດໄທ, ພາຍໃຕ້ຫົວຂໍ້ ການຮ່ວມມືພາກພື້ນເພື່ອການພັດທະນາຕົວເມືອງແບບຍືນຍົງ ແລະ ທົນທານໃນພາກພື້ນອາຊີປາຊີຟິກ. ກອງປະຊຸມເພື່ອທົບທວນຄືນຜົນສຳເລັດ ແລະ ສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານ ຍັດຕິ ແລະ ມະຕິຂອງຄະນະກຳມາທິການເສດຖະກິດສັງຄົມປະຈຳພາກພື້ນອາຊີປາຊີຟິກໃນປີຜ່ານມາ, ລວມທັງການຕົກລົງຮັບຮອງເອົາບັນຫາສຳຄັນຕ່າງໆ ປະຈຳປີ 2025-2026 ເປັນເວທີປຶກສາຫາລືຂອງບັນດາປະເທດສະມາຊິກ ແລະ ຄູ່ຮ່ວມງານກ່ຽວກັບບັນດາທາງເລືອກດ້ານນະໂຍບາຍ ແລະ ກາລະໂອກາດໃນການຮ່ວມມືເພື່ອສົ່ງເສີມການພັດທະນາຕົວເມືອງ ແລະ ການຈັດຕັ້ງປະຕິບັດແຜນພັດທະນາແບບຍືນຍົງ ວາລະ 2030. ທ່ານຮອງລັດຖະມົນຕີໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງການເພີ່ມທະວີການຮ່ວມມືພາກພື້ນໃນການຮັບມື ແລະ ແກ້ໄຂບັນຫາທີ່ກຳລັງສົ່ງຜົນກະທົບຕໍ່ພາກພື້ນອາຊີປາຊີຟິກ ເປັນຕົ້ນບັນຫາທາງດ້ານເສດຖະກິດ, ຄວາມບໍ່ສະເໝີພາບ ແລະ ການປ່ຽນແປງສະພາບດິນຟ້າອາກາດ ທີ່ເປັນບັນຫາອັນຮີບດ່ວນໃນການເລັ່ງແກ້ໄຂນີ້. ທ່ານຮອງລັດຖະມົນຕີຈຶ່ງໄດ້ເນັ້ນຢ້ຳເຖິງຄວາມພະຍາຍາມຂອງລາວຕໍ່ການຮັບມືບັນຫາທາງດ້ານເສດຖະກິດ, ໂດຍສະເພາະການຈັດຕັ້ງປະຕິບັດບັນດາຍຸດທະສາດການຄຸ້ມຄອງໜີ້ສິນສາທາລະນະ ແລະ ການສ້າງສະຖຽນລະພາບທາງດ້ານເສດຖະກິດມະຫາພາກ, ການຮ່ວມມືໃນຂອບ ແລະ ເສັ້ນທາງລົດໄຟລາວ-ຈີນ ຊ່ວຍເພີ່ມທະວີການຮ່ວມມືດ້ານການຄ້າລະຫວ່າງບັນດາປະເທດອ້ອມຂ້າງ, ຫັນໃຫ້ລາວກາຍເປັນປະເທດເຊື່ອມຈອດ, ການສ້າງພື້ນຖານເພື່ອອຳນວຍຄວາມສະດວກໃນການບໍລິການ ແລະ ການເກັບກຳຂໍ້ມູນ. ພ້ອມດຽວກັນນັ້ນ, ທ່ານຮອງລັດຖະມົນຕີຍັງໄດ້ຕີລາຄາສູງຕໍ່ກັບການແກ້ໄຂບັນຫາຄວາມບໍ່ສະເໝີພາບກ່ຽວກັບຍຸດທະສາດປ້ອງກັນສັງຄົມແຫ່ງຊາດ 2025 ໃນການຮັບປະກັນການເຂົ້າເຖິງການບໍລິການລະບົບປົກປ້ອງສັງຄົມດ້ານສຸຂະພາບ, ການປະກັນສັງຄົມ ແລະ ຄວາມຍືນຍົງ. ໃນໂອກາດນີ້ໄດ້ແລກປ່ຽນກ່ຽວກັບການຮັບມືໃນບັນຫາການປ່ຽນແປງດິນຟ້າອາກາດ, ຍຸດທະສາດ ແລະ ແຜນງານແຫ່ງຊາດຂອງລາວ ເປັນຕົ້ນ ຍຸດທະສາດການຄຸ້ມຄອງການປ່ຽນແປງດິນຟ້າອາກາດແຫ່ງຊາດປີ 2021 ຫາ 2030, ຍຸດທະສາດການເຕີບໂຕສີຂຽວປີ 2018 ຫາ 2030, ລວມທັງການແກ້ໄຂບັນຫາການປ່ຽນແປງດິນຟ້າອາກາດແຫ່ງຊາດຂອງລາວ NDC. ນອກຈາກນັ້ນ, ທ່ານໄດ້ຮຽກຮ້ອງໃຫ້ປະຊາຄົມໂລກພ້ອມກັນເພີ່ມທະວີການຊ່ວຍເຫຼືອບັນດາປະເທດທີ່ມີສະພາບເງື່ອນໄຂພິເສດຢ່າງຕັ້ງໜ້າ, ພ້ອມທັງໄດ້ຢືນຢັນຄືນຄວາມໝາຍໝັ້ນຂອງລາວໃນການຮ່ວມມືໃນລະດັບພາກພື້ນ ແລະ ສາກົນ ເພື່ອຮັບປະກັນພັດທະນາແບບຍືນຍົງ ແລະ ການບັນລຸວາລະປີ 2030 ຂອງສະຫະປະຊາຊາດວ່າດ້ວຍການພັດທະນາແບບຍືນຍົງ. ນອກຈາກນີ້, ຄະນະຜູ້ແທນລາວໄດ້ປະກອບຄຳເຫັນໃນສອງວາລະ ກໍຄືວາລະການຮ່ວມມືພາກພື້ນເພື່ອການພັດທະນາຕົວເມືອງແບບຍືນຍົງ ແລະ ທົນທານໃນພາກພື້ນອາຊີປາຊີຟິກ ແລະ ວາລະການຮ່ວມມືສຳລັບປະເທດດ້ອຍພັດທະນາ LDCs ປະເທດຕິດທະເລ LLDCs ແລະ ປະເທດເກາະດອນນ້ອຍກຳລັງພັດທະນາ SIDS ໃນການນຳໃຊ້ແຜນການຈັດຕັ້ງປະຕິບັດສະໄໝໃໝ່ເພື່ອການພັດທະນາແບບຍືນຍົງ. ພ້ອມດຽວກັນນັ້ນ, ໄດ້ເຂົ້າຮ່ວມກອງປະຊຸມປິ່ນອ້ອມຢ່າງຕັ້ງໜ້າ. ກອງປະຊຸມຄັ້ງນີ້ເປັນໂອກາດສຳຄັນໃນການປຶກສາຫາລືຕໍ່ການຮັດແໜ້ນການຮ່ວມມືໃນລະດັບພາກພື້ນ ແລະ ສາກົນ ໃນການໝູນໃຊ້ບັນດາແຜນງານໃນການຈັດຕັ້ງປະຕິບັດວາລະ 2030 ເພື່ອເປົ້າໝາຍການພັດທະນາແບບຍືນຍົງຂອງບັນດາປະເທດ, ພ້ອມທັງເປັນເວທີປຶກສາຫາລືກ່ຽວກັບກາລະໂອກາດການຂ້າມຜ່ານສຳລັບການພັດທະນາຕົວເມືອງແບບຍືນຍົງ ແລະ ທົນທານ ເພື່ອປະກອບເຂົ້າໃນການພັດທະນາເສດຖະກິດສັງຄົມສີຂຽວຂອງພາກພື້ນ ແລະ ຄວາມຍືນຍົງຂອງສະພາບແວດລ້ອມໃນຕໍ່ໜ້າ. ການຮ່ວມມືທາງດ້ານວັດທະນະທຳແຫ່ງອາຊີປະຈຳປີ 2025. ວັນທີ 22 ເມສາ 2025 ທີ່ຮົງກົງ ສາທາລະນະລັດປະຊາຊົນຈີນ, ຄະນະຜູ້ແທນລາວ ນຳໂດຍທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມກອງປະຊຸມລະດັບລັດຖະມົນຕີການຮ່ວມມືທາງດ້ານວັດທະນະທຳແຫ່ງອາຊີປະຈຳປີ 2025. ມີຄະນະຜູ້ແທນເຂົ້າຮ່ວມຫຼາຍກວ່າ 150 ທ່ານ ທີ່ມາຈາກ 27 ປະເທດ. ກອງປະຊຸມການຮ່ວມມືທາງດ້ານວັດທະນະທຳແຫ່ງອາຊີຄັ້ງນີ້ ຈັດຂຶ້ນໂດຍເຂດປົກຄອງພິເສດຮົງກົງ ນັບແຕ່ປີ 2003 ເປັນຕົ້ນມາ, ເຊິ່ງໄດ້ເຊີນບັນດາລັດຖະມົນຕີວັດທະນະທຳຂອງບັນດາປະເທດທີ່ຢູ່ໃນຂໍ້ລິເລີ່ມ ໜຶ່ງແລວໜຶ່ງເສັ້ນທາງ ຈາກພາກພື້ນອາຊີ ກໍຄືພາກພື້ນສາກົນ ແລະ ທົ່ວໂລກ. ປະຕິບັດວຽກງານຄະຕິ ແລະ ມະຕິຂອງຄະນະກຳມາທິການເສດຖະກິດສັງຄົມປະຈຳພາກພື້ນອາຊີປາຊີຟິກໃນປີຜ່ານມາ, ລວມທັງການຕົກລົງຮັບຮອງເອົາບັນຫາສຳຄັນຕ່າງໆ ປະຈຳປີ 2025 ຫາ 2026 ເປັນເວທີປຶກສາຫາລືຂອງບັນດາປະເທດສະມາຊິກ ແລະ ຄູ່ຮ່ວມງານກ່ຽວກັບບັນດາທາງເລືອກດ້ານນະໂຍບາຍ ແລະ ກາລະໂອກາດໃນການຮ່ວມມື ເພື່ອສົ່ງເສີມການພັດທະນາຕົວເມືອງ ແລະ ຈັດຕັ້ງປະຕິບັດແຜນພັດທະນາແບບຍືນຍົງວາລະ 2030. ທ່ານຮອງລັດຖະມົນຕີໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງການເພີ່ມທະວີການຮ່ວມມືພາກພື້ນໃນການຮັບມື ແລະ ແກ້ໄຂບັນຫາທີ່ກຳລັງສົ່ງຜົນກະທົບຕໍ່ພາກພື້ນອາຊີປາຊີຟິກ ເປັນຕົ້ນ ບັນຫາທາງດ້ານເສດຖະກິດ, ຄວາມບໍ່ສະເໝີພາບ ແລະ ການປ່ຽນແປງສະພາບດິນຟ້າອາກາດ ທີ່ເປັນບັນຫາອັນຮີບດ່ວນໃນການເລັ່ງແກ້ໄຂນີ້. ທ່ານຮອງລັດຖະມົນຕີຍັງໄດ້ເນັ້ນຢ້ຳເຖິງຄວາມພະຍາຍາມຂອງລາວຕໍ່ການຮ່ວມມືບັນຫາທາງດ້ານເສດຖະກິດ, ໂດຍສະເພາະການຈັດຕັ້ງປະຕິບັດບັນດາຍຸດທະສາດການຄຸ້ມຄອງໜີ້ສິນສາທາລະນະ ແລະ ການສ້າງສະຖຽນລະພາບທາງດ້ານເສດຖະກິດມະຫາພາກ, ການຮ່ວມມືໃນຂອບ RCEP ແລະ ເສັ້ນທາງລົດໄຟລາວ-ຈີນ ຊ່ວຍເພີ່ມທະວີການຮ່ວມມືດ້ານການຄ້າລະຫວ່າງບັນດາປະເທດອ້ອມຂ້າງ, ຫັນໃຫ້ລາວກາຍເປັນປະເທດເຊື່ອມຈອດການສ້າງພື້ນຖານ ເພື່ອອຳນວຍຄວາມສະດວກໃນການບໍລິການ ແລະ ເກັບກຳຂໍ້ມູນ. ພ້ອມດຽວກັນນັ້ນ, ທ່ານຮອງລັດຖະມົນຕີຍັງໄດ້ຕີລາຄາສູງຕໍ່ກັບການແກ້ໄຂບັນຫາຄວາມບໍ່ສະເໝີພາບ ກ່ຽວກັບຍຸດທະສາດປ້ອງກັນສັງຄົມແຫ່ງຊາດ 2025 ໃນການຮັບປະກັນການເຂົ້າເຖິງການບໍລິການລະບົບປົກປ້ອງສັງຄົມດ້ານສຸຂະພາບ ແລະ ການປະກັນສັງຄົມ ແລະ ຄວາມຍືນຍົງ. ໂອກາດນີ້ໄດ້ແລກປ່ຽນກ່ຽວກັບການຮັບມືໃນບັນຫາການປ່ຽນແປງດິນຟ້າອາກາດ, ຍຸດທະສາດ ແລະ ແຜນງານແຫ່ງຊາດຂອງລາວ ເປັນຕົ້ນ ຍຸດທະສາດການຄຸ້ມຄອງການປ່ຽນແປງດິນຟ້າອາກາດ ປີ 2021 ຫາ 2030, ຍຸດທະສາດການເຕີບໂຕສີຂຽວ ປີ 2018 ຫາ 2030, ລວມທັງແກ້ໄຂບັນຫາການປ່ຽນແປງດິນຟ້າອາກາດແຫ່ງຊາດຂອງລາວ. ນອກຈາກນັ້ນ, ທ່ານຍັງໄດ້ຮຽກຮ້ອງໃຫ້ປະຊາຄົມໂລກພ້ອມກັນເພີ່ມທະວີການຊ່ວຍເຫຼືອບັນດາປະເທດທີ່ມີສະພາບເງື່ອນໄຂພິເສດຢ່າງຕັ້ງໜ້າ, ພ້ອມທັງໄດ້ຢືນຢັນຄືນຄວາມໝາຍໝັ້ນຂອງລາວໃນການຮ່ວມມືໃນລະດັບພາກພື້ນ ແລະ ສາກົນ ເພື່ອຮັບປະກັນການພັດທະນາແບບຍືນຍົງ ແລະ ບັນລຸວາລະປີ 2030 ຂອງສະຫະປະຊາຊາດວ່າດ້ວຍການພັດທະນາແບບຍືນຍົງ. ນອກຈາກນີ້, ຄະນະຜູ້ແທນລາວໄດ້ປະກອບຄຳເຫັນໃນສອງວາລະ ກໍຄື ວາລະການຮ່ວມມືພາກພື້ນເພື່ອພັດທະນາຕົວເມືອງແບບຍືນຍົງ ແລະ ທົນທານໃນພາກພື້ນອາຊີປາຊີຟິກ ແລະ ວາລະການຮ່ວມມືສຳລັບປະເທດດ້ອຍພັດທະນາ, ປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດທະເລ ແລະ ປະເທດເກາະດອນນ້ອຍກຳລັງພັດທະນາ ໃນການນຳໃຊ້ແຜນການຈັດຕັ້ງປະຕິບັດສະໄໝໃໝ່ເພື່ອການພັດທະນາແບບຍືນຍົງ. ພ້ອມດຽວກັນນັ້ນ, ຍັງໄດ້ເຂົ້າຮ່ວມກອງປະຊຸມປິ່ນອ້ອມຢ່າງຕັ້ງໜ້າ. ກອງປະຊຸມຄັ້ງນີ້ເປັນໂອກາດສຳຄັນໃນການປຶກສາຫາລືຕໍ່ການຮັດແໜ້ນການຮ່ວມມືໃນພາກພື້ນ ແລະ ສາກົນ, ການໝູນໃຊ້ບັນດາແຜນງານໃນການຈັດຕັ້ງປະຕິບັດວາລະ 2030 ເພື່ອເປົ້າໝາຍການພັດທະນາແບບຍືນຍົງຂອງບັນດາປະເທດ, ພ້ອມທັງເປັນເວທີປຶກສາຫາລືກ່ຽວກັບກາລະໂອກາດ ການຂ້າມຜ່ານສຳລັບການພັດທະນາຕົວເມືອງແບບຍືນຍົງ ແລະ ທົນທານ ເພື່ອປະກອບເຂົ້າໃນການພັດທະນາເສດຖະກິດສັງຄົມສີຂຽວຂອງພາກພື້ນ ແລະ ຄວາມຍືນຍົງຂອງສະພາບແວດລ້ອມໃນຕໍ່ໜ້າ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຈີນອະນຸຍາດໃຫ້ວິສາຫະກິດຈາກຕ່າງປະເທດລົງທຶນຕໍ່ຢູ່ຈີນໂດຍບໍ່ຈົດທະບຽນເງິນຕາຕ່າງປະເທດ. ຫ້ອງການຖະແຫຼງຂ່າວລັດຖະບານຈີນໄດ້ຈັດກອງປະຊຸມຖະແຫຼງຂ່າວເມື່ອບໍ່ດົນມານີ້ໃຫ້ຮູ້ວ່າ, ໃນໂອກາດກະຊວງການຄ້າຈີນໄດ້ແນະນຳສະພາບລະອຽດກ່ຽວກັບແຜນດຳເນີນງານວ່າດ້ວຍການເລັ່ງຊຸກຍູ້ຈຸດທົດລອງ ສັງລວມການຂະຫຍາຍການເປີດປະຕູດ້ານຂະແໜງການບໍລິການ. ຕາມຂ່າວແຈ້ງໃຫ້ຮູ້ວ່າ, ໜ້າທີ່ຂອງຈຸດທົດລອງຈະສຸມໃສ່ການເປີດປະຕູຂອງຂົງເຂດການບໍລິການທີ່ສຳຄັນ, ການພັດທະນາແບບປະດິດສ້າງຂອງອຸດສາຫະກຳ, ການສ້າງລະບຽບການ, ປ້ອງກັນ ແລະ ຄວບຄຸມຄວາມສ່ຽງ ແລະ ອື່ນໆ, ຊຶ່ງໜ້າທີ່ເຫຼົ່ານີ້ຕົ້ນຕໍແມ່ນອີງໃສ່ຄວາມຮຽກຮ້ອງຕ້ອງການຕົວຈິງໃນການເຄື່ອນໄຫວຕ່າງໆຂອງຫົວໜ່ວຍທຸລະກິດ ເຊັ່ນ ການດຳເນີນທຸລະກິດປະຈຳວັນ ແລະ ການລົງທຶນຂ້າມຊາດ ເປັນຕົ້ນ. ທ່ານ ຈູ ປິງ ຫົວໜ້າກົມຄຸ້ມຄອງການລົງທຶນຕ່າງປະເທດ ກະຊວງການຄ້າຈີນ ຢືນຢັນວ່າ ໃນການຍົກລະດັບອຳນວຍຄວາມສະດວກໃຫ້ແກ່ການຄ້າ ແລະ ການລົງທຶນ, ຈີນອະນຸຍາດໃຫ້ວິສາຫະກິດລົງທຶນຈາກນັກລົງທຶນຕ່າງປະເທດ ລົງທະບຽນຊ້ຳຢູ່ຈີນໂດຍບໍ່ຈົດທະບຽນເງິນຕາຕ່າງປະເທດ, ທັງໄດ້ຫຼຸດຜ່ອນຂັ້ນຕອນໃຫ້ກະທັດຮັດງ່າຍຂຶ້ນ, ພ້ອມດຽວກັນນີ້ ໄດ້ຊຸກຍູ້ມາດຕະການປິ່ນອ້ອມທີ່ກ່ຽວຂ້ອງເພື່ອຫຼຸດຜ່ອນຂັ້ນຕອນການຄຸ້ມຄອງທຶນຂ້າມຊາດຕື່ມອີກ. ຍີ່ປຸ່ນຮັກສາການປະເມີນເສດຖະກິດ. ເມື່ອບໍ່ດົນມານີ້, ກະຊວງການເງິນຍີ່ປຸ່ນຮັກສາການປະເມີນເສດຖະກິດໂດຍລວມຂອງປະເທດບໍ່ມີການປ່ຽນແປງຈາກການປະເມີນກ່ອນໜ້ານີ້, ໂດຍລະບຸວ່າເສດຖະກິດຂອງປະເທດກຳລັງຟື້ນຕົວປານກາງ, ເຖິງວ່າຈະປະເຊີນໜ້າກັບຄວາມອ່ອນແອກໍຕາມ. ເສດຖະກິດຍີ່ປຸ່ນຈະຟື້ນຕົວຢູ່ໃນລະດັບປານກາງ, ໂດຍມີປັດໄຈສະໜັບສະໜູນຈາກການຈ້າງງານ ແລະ ລາຍໄດ້ທີ່ດີຂຶ້ນ. ໃນຂະນະດຽວກັນກໍເຕືອນເຖິງຄວາມສ່ຽງທີ່ເພີ່ມຂຶ້ນຈາກນະໂຍບາຍອັດຕາພາສີຂອງສະຫະລັດອາເມລິກາ. ກະຊວງການເງິນຍີ່ປຸ່ນລະບຸວ່າ ເຖິງວ່າການບໍລິໂພກສ່ວນບຸກຄົນຈະຟື້ນຕົວເທື່ອລະກ້າວ, ແຕ່ສັງເກດເຫັນຜົນກະທົບຈາກສິນຄ້າການບໍລິການທີ່ສູງຂຶ້ນ, ໂດຍຜູ້ບໍລິໂພກຫັນມາໃຊ້ສິນຄ້າທີ່ມີລາຄາຕ່ຳກວ່າ ເພື່ອພະຍາຍາມຊ່ວຍປະຢັດຄ່າໃຊ້ຈ່າຍ. ດ້ານກິດຈະກຳການຜະລິດຍັງຢູ່ໃນທ່າອ່ຽງຟື້ນຕົວ ຢູ່ໃນອັດຕາທີ່ຊ້າລົງ ທ່າມກາງຄວາມກັງວົນຂອງຜູ້ໄດ້ຮັບຜົນກະທົບຂອງອັດຕາພາສີສະຫະລັດອາເມລິກາ. ພະຍາກອນອາກາດປະຈຳວັນທີ 24 ເມສາ 2025. ຄວາມກົດດັນຕ່ຳຂອງອາກາດຮ້ອນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຮ້ອນຫາຮ້ອນເອົ້າໃນໄລຍະຕອນບ່າຍ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກ ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 24 ຫາ 7 ໂມງຂອງວັນທີ 25 ເມສາ 2025. ພາກເໜືອດ້ານຕາເວັນອອກ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 16 ຫາ 33 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດຮ້ອນຫາຮ້ອນເອົ້າ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 20 ຫາ 39 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນເອົ້າ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມຢູ່ໃນລະດັບຄ່ອຍບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍ, ອຸນຫະພູມລະຫວ່າງ 27 ຫາ 39 ອົງສາ. ພາກກາງ, ອາກາດຮ້ອນຫາຮ້ອນເອົ້າ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ຈະມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 24 ຫາ 38 ອົງສາ. ແຂວງໄຊສົມບູນ, ອາກາດຮ້ອນໃນຕອນບ່າຍ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 25 ສ່ວນຮ້ອຍ, ອຸນຫະພູມລະຫວ່າງ 19 ຫາ 33 ອົງສາ. ພາກໃຕ້, ອາກາດຮ້ອນຫາຮ້ອນເອົ້າ, ພ້ອມມີຝົນຕົກໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 35 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 25 ຫາ 38 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 16 ຫາ 28 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ແສງຄຳ ຈັນທະວົງ ແລະ ໂອລະວັນ ແສງພະຈັນ ອ່ານ. ສະບາຍດີ.